ເງິນເຟີ້ເດືອນມີນາກັບມາເພີ່ມຂຶ້ນແຮງຢູ່ທີ່ 9.7%, ປັດໄຈຫຼັກມາຈາກນ້ຳມັນເຊື້ອໄຟ. ສະໜັບສະໜູນຂ່າວໂດຍ ເປັບຊີ. ອັດຕາເງິນເຟີ້ຂອງ ສປປ ລາວ ໃນ 3 ເດືອນຕົ້ນປີນີ້ ກັບມາເພີ່ມຄວາມໜ້າເປັນຫ່ວງອີກຄັ້ງ, ໂດຍໃນເດືອນມີນາ ເງິນເຟີ້ເພີ່ມຂຶ້ນເຖິງ 9.7% ຈາກລະດັບ 6.2% ໃນເດືອນກຸມພາ ແລະ 5.1% ໃນເດືອນມັງກອນ, ເຊິ່ງສ້າງແຮງກົດດັນຕໍ່ເປົ້າໝາຍການຄວບຄຸມອັດຕາເງິນເຟີ້ປີ 2026 ໃຫ້ຢູ່ໃນລະດັບບໍ່ເກີນ 5% ຂອງລັດຖະບານ. ອີງຕາມບົດລາຍງານສະພາບອັດຕາເງິນເຟີ້ເດືອນມີນາ 2026 ຂອງສູນສະຖິຕິແຫ່ງຊາດ ກະຊວງການເງິນໃຫ້ຮູ້ວ່າ ອັດຕາເງິນເຟີ້ຂອງ ສປປ ລາວ ເດືອນມີນາ 2026 ແມ່ນສືບຕໍ່ເພີ່ມຂຶ້ນຈາກເດືອນຜ່ານມາ ມາຢູ່ທີ່ລະດັບ 9.7%. ໃນນີ້, ໝວດຄົມມະນາຄົມ ແລະ ຂົນສົ່ງເພີ່ມຂຶ້ນ 18.1%, ໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ ແລະ ເຊື້ອເພີງຫຸງຕົ້ມເພີ່ມຂຶ້ນ 17.2%, ໝວດຮັກສາສຸຂະພາບ ແລະ ຢາເພີ່ມຂຶ້ນ 13.9%, ໝວດການສຶກສາເພີ່ມຂຶ້ນ 12.2%, ຂະນະທີ່ໝວດສິນຄ້າ ແລະ ບໍລິການອື່ນໆເພີ່ມຂຶ້ນ 39.8%. ຕົ້ນຕໍແມ່ນລາຄາຄຳ. ພ້ອມກັນນັ້ນ, ເມື່ອສົມທຽບລະດັບການປ່ຽນແປງລາຄາສິນຄ້າກັບເດືອນກຸມພາຜ່ານມາ, ກໍເຫັນວ່າສືບຕໍ່ເພີ່ມຂຶ້ນ 3.2%. ໃນນີ້, ໝວດຄົມມະນາຄົມ ແລະ ຂົນສົ່ງເພີ່ມຂຶ້ນ 14.6%. ພົ້ນເດັ່ນແມ່ນລາຄານ້ຳມັນເຊື້ອໄຟ, ຄ່າປີ້ຍົນ, ຄ່າໂດຍສານເພີ່ມຂຶ້ນ 99.7%, 32.9%, 29.4% ຕາມລຳດັບ. ສຳລັບອັດຕາເງິນເຟີ້ໄຕມາດ 1 ປີ 2026 ຢູ່ໃນລະດັບ 7.0%, ໄຕມາດ 1 ປີ 2025 ແມ່ນ 13.1%. ໃນນັ້ນ, ໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ ແລະ ເຊື້ອເພີງຫຸງຕົ້ມເພີ່ມຂຶ້ນ 21.8%, ໝວດຮັກສາສຸຂະພາບ ແລະ ຢາເພີ່ມຂຶ້ນ 13.5%. ສາເຫດຕົ້ນຕໍຂອງອັດຕາເງິນເຟີ້ໃນເດືອນມີນາ 2026 ເພີ່ມຂຶ້ນສູງ ແມ່ນມາຈາກສະພາບຄວາມບໍ່ສະຫງົບຢູ່ຕາເວັນອອກກາງ ທີ່ສ້າງຜົນກະທົບຕໍ່ແຫຼ່ງການຜະລິດ ແລະ ການຂົນສົ່ງນ້ຳມັນເຊື້ອໄຟ, ເຮັດໃຫ້ມີການປັບລາຄາຂຶ້ນສູງ ທັງຢູ່ຕະຫຼາດສາກົນ ແລະ ພາຍໃນ ເຊັ່ນ ນ້ຳມັນຕະຫຼາດສາກົນ, ລາຄານ້ຳມັນດິບປະເທດອັງກິດ ໄດ້ປັບເພີ່ມຂຶ້ນຈາກ 72.48 ໂດລາຕໍ່ບາເຣວ ໃນທ້າຍເດືອນກຸມພາ 2026 ມາເປັນ 99.94 ໂດລາຕໍ່ບາເຣວ ໃນວັນທີ 21 ມີນາ 2026 ເພີ່ມຂຶ້ນ 31.9%. ນ້ຳມັນດິບຕະຫຼາດອາເມລິກາ ໄດ້ປັບຈາກ 67.02 ໂດລາຕໍ່ບາເຣວ ມາເປັນ 88.13 ໂດລາຕໍ່ບາເຣວ ເພີ່ມຂຶ້ນ 31.5%. ສ່ວນນ້ຳມັນຕະຫຼາດຕາເວັນອອກກາງ ໄດ້ປັບຈາກ 74.85 ໂດລາຕໍ່ບາເຣວ ມາເປັນ 111.67 ໂດລາຕໍ່ບາເຣວ ເພີ່ມຂຶ້ນ 49.2%. ສ່ວນລາຄານ້ຳມັນສຳເລັດຮູບຕະຫຼາດສິງກະໂປ ໄດ້ປັບຂຶ້ນເຊັ່ນກັນໃນໄລຍະດັ່ງກ່າວ ເຊັ່ນ ນ້ຳມັນແອັດຊັງພິເສດ ໄດ້ປັບຈາກ 82.09 ໂດລາຕໍ່ບາເຣວ ເປັນ 170.52 ໂດລາຕໍ່ບາເຣວ ເພີ່ມຂຶ້ນ 107.7%. ນ້ຳມັນແອັດຊັງທຳມະດາ ໄດ້ປັບຈາກ 79.63 ໂດລາຕໍ່ບາເຣວ ມາເປັນ 157.2 ໂດລາຕໍ່ບາເຣວ ເພີ່ມຂຶ້ນ 97.4% ແລະ ນ້ຳມັນກາຊວນໄດ້ປັບຂຶ້ນຈາກ 92.88 ໂດລາຕໍ່ບາເຣວ ມາເປັນ 242.91 ໂດລາຕໍ່ບາເຣວ ເພີ່ມຂຶ້ນ 161.1%. ລາຄານ້ຳມັນເຊື້ອໄຟພາຍໃນປະເທດໃນເດືອນມີນາ 2026 ວັນທີ 1 ຫາ 24 ມີການປັບລາຄານ້ຳມັນເຊື້ອໄຟແປດຄັ້ງ, ໃນນັ້ນປັບຂຶ້ນເຈັດຄັ້ງ ແລະ ປັບລົງໜຶ່ງຄັ້ງ, ເຊິ່ງເມື່ອສັງເກດລາຄານ້ຳມັນຈາກທ້າຍເດືອນກຸມພາຫາກາງເດືອນມີນາ, ນ້ຳມັນກາຊວນໄດ້ປັບຈາກ 20,264 ກີບຕໍ່ລິດ ມາເປັນ 42,684 ກີບຕໍ່ລິດ, ເພີ່ມຂຶ້ນ 110.6%. ແອັດຊັງທຳມະດາປັບຈາກ 22,664 ກີບຕໍ່ລິດ ມາເປັນ 40,384 ກີບຕໍ່ລິດ, ເພີ່ມຂຶ້ນ 80.2%. ພ້ອມກັນນັ້ນ, ມີບາງລາຄາສິນຄ້າໄດ້ປັບຂຶ້ນຕາມການເພີ່ມຂຶ້ນຂອງຕົ້ນທຶນການຂົນສົ່ງ ເຊັ່ນ ນ້ຳດື່ມ, ລາຄາປີ້ຍົນ. ເຖິງຢ່າງໃດກໍຕາມ, ສະຖຽນລະພາບຂອງເງິນກີບໃນປັດຈຸບັນຍັງສາມາດຢັບຢັ້ງ ຫຼື ຊ່ວຍໃຫ້ລາຄາສິນຄ້ານຳເຂົ້າມີຄວາມກົດດັນຈາກເບື້ອງອັດຕາແລກປ່ຽນຫຼາຍ. ໂດຍອັດຕາແລກປ່ຽນຢູ່ ສປປ ລາວ ມີການປ່ຽນແປງພຽງເລັກນ້ອຍ ຄື ອັດຕາແລກປ່ຽນເງິນກີບທຽບກັບໂດລາ ຈາກ 21,564 ກີບຕໍ່ໂດລາໃນເດືອນມັງກອນ ເປັນ 21,393 ກີບຕໍ່ໂດລາໃນເດືອນກຸມພາ ແລະ ມາເປັນ 21,476 ກີບຕໍ່ໂດລາໃນໄລຍະວັນທີ 1 ຫາ 24 ຂອງເດືອນມີນາ 2026. ສ່ວນອັດຕາແລກປ່ຽນເງິນກີບທຽບກັບບາດ ແມ່ນຈາກ 687 ກີບຕໍ່ບາດໃນເດືອນມັງກອນ ເປັນ 681 ກີບຕໍ່ບາດໃນເດືອນກຸມພາ ແລະ ມາເປັນ 680 ກີບຕໍ່ບາດ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.